ແຕ່ວ່າຕາມລາຍການນັ້ນເອົາໄວ້ພາກປະຕິບັດອີກເທື່ອໜຶ່ງເນາະ ດຽວຈະເຮັດເປັນຕາຕະລາງມາໃຫ້ຮູ້ຈັກກວດ. ແຕ່ຕອນນີ້ເຮົາກວດແບບບໍ່ມີຕາຕະລາງ ຫຼືວ່າບໍ່ມີເອກະສານເນາະ. ເຮົາຈະເລີ່ມກວດໄປເນາະ ດ້ວຍຕາເປົ່າເນາະ ດ້ວຍຕາເປົ່າ ເລີ່ມຈາກຝັ່ງນີ້ໄປ. ໂຄ້ງ ຜະໜັງ ຢ່າງ ກວ້າງ ໄຟຕາປົກກະຕິ. ກວດມາ ຄືສີ ໂຄງລົດ ກວດມາ. ເພາະຫຍັງ? ສົມມຸດຖ້າເຮົາບໍ່ໄດ້ກວດ ບັງເອີນເຮົາຂັບໄປແລ້ວຂັບກັບມາ ຜູ້ອື່ນວ່າ ເອີ ເຈົ້າເຮັດສີຕົວນີ້ຂູດ ກະຖຽງກັນຢູ່ນັ້ນລະ ເຂົາບໍ່ໄດ້ເຮັດ. ເຈົ້າມີຫຼັກຖານບໍ່ລະ? ເຮົາບໍ່ມີຫຼັກຖານ ເພາະວ່າເຮົາບໍ່ໄດ້ກວດເດ້ເນາະ. ດັ່ງນັ້ນຕ້ອງໄດ້ກວດເນາະ ຍ່າງອ້ອມໂຕລົດກ່ອນ ບໍ່ໄຟ ບໍ່ແຕກ ບໍ່ເປັນຫຍັງເນາະ ຍ່າງອ້ອມມາທຸກຢ່າງ. ເພິ່ນບໍ່ໄດ້ບອກຍ່າງ ວ່າຕົວດຽວ ຢ່າງປົກກະຕິເນາະ ຍ່າງອ້ອມແລ້ວປົກກະຕິ. ທີນີ້ຂຶ້ນໄປ ບໍ່ໄດ້ຖ່າຍສຸດນະເອີຍ ຖ່າຍອາຈານພຸ້ນນະ. ເອີ ມຶງຫຍັບໜ້ອຍໜຶ່ງກໍໄດ້. ດຽວຫຍັບອອກມາ ກ່ອນ ກ່ອນ ເນາະ ບໍ່ໃຫ້ທຸກຄົນເຊັກກ່ອນເນາະ ຢ່າເຂົ້າເທື່ອເນາະ. ກ່ອນ ກ່ອນ ເຊັກລະບົບໄຟ ເລີ່ມຈາກທາງໃດກ່ອນກໍໄດ້ເນາະ. ກໍຄືຂ້ອຍກໍຈະເລີ່ມຈາກເຊັກຕິກກ່ອນ. ຖ້າບໍ່ໝັ້ນໃຈກໍອອກມາເບິ່ງກໍໄດ້ເນາະ ບໍ່ໄດ້ວ່າກັນ ບໍ່ໄດ້ວ່າເປີດແລ້ວຂ້ອຍຈະຮູ້ 100% ບໍ່ໄດ້ຮູ້ໃດ ບໍ່ຮູ້ແນ່ນອນແມ່ນບໍ່? ສັງເກດເບິ່ງແຕ່ລະຄົນ ມີແຕ່ເປີດໄວ້ຊື່ໆ ແຕ່ດອກໄຟຮຸ່ງຫຼືບໍ່ຮຸ່ງ ເຮົາບໍ່ຮູ້ຊ້ຳ. ອັນນີ້ຄືການກວດເຊັກ ກໍອອກມາເບິ່ງ ຮຸ່ງແລ້ວຜ່ານໄປ ກໍຕໍ່ໄປ ຮຸ່ງໄປ ກໍເປີດໄວ້. ຕໍ່ມາ ເປັນຕາຕາມ ໄຟຫຼີ່ ແລ້ວກໍໄຟຕາສູງ. ໄຟຫຼີ່ຮຸ່ງບໍ່? ຊ້າຍຂວາປົກກະຕິ. ໄຟຕາສູງ ຊ້າຍຂວາປົກກະຕິ. ລ້ຽວຊ້າຍລ້ຽວຂວາ ຊ້າຍປົກກະຕິ ຂວາປົກກະຕິ. ຕໍ່ໄປກວດຫຍັງອີກ? ກວດຫຍັງ? ກວດຫຍັງ? ຕໍ່ໄປແປງ ແປງປົກກະຕິ ເລີ່ມຈາກລະ ເບຣກ ແລ້ວກໍປ່ອຍເຄື່ອງ ເພາະວ່າເຮົາເຊັກຢູ່ເນາະ. ຖ້າສົມມຸດກົດເບຣກປຶບ ເວລາເຮົາເຊັກ ລົງໄປແຕະຄັນເລັ່ງ ລົງແຕະເກຍ ລົດເຄື່ອນທີ່ໄປ ອັນຕະລາຍເນາະ. ເບຣກໄວ້ກ່ອນ ກໍ ເພາະຫຍັງ? ສົມມຸດຖ້າເຮົາບໍ່ເຊັກ ຍົກຂຶ້ນຍົກລົງນີ້ນະ ບັງເອີນໄປຍົກກັບບ່ອນໜັກໆ ໄຟເຮົາຈະຮົ່ວ ເຮົາບໍ່ຮູ້ເດ້ ເຮົາຈະເສຍເວລາເນາະ. ປົກກະຕິ ຕ້ອງຂະໜານກັບເສົາລໍ້ ແຕ່ວ່າເມື່ອກີ້ຫຼາຍຄົນຂັບໄປສູງເກີນໄປ ແບບນີ້ ຕົວຢ່າງວ່າມີລົດຂ້າງໜ້າ ເຮົາໄປຕຳລົດຂ້າງໜ້າ ຈະຖືກຄົນຂັບ ບໍ່ ແມ່ນບໍ່? ເມື່ອກີ້ນັ້ນນະ ເຮົາບໍ່ສູງເກີນໄປ ບໍ່ຕ່ຳເກີນໄປ ເອົາງ່າຍໆຄືຂະໜານກັບເສົາລໍ້ໜ້າ ຂະໜານກັບເສົາ ເມື່ອຂະໜານແລ້ວ ພຽງຕົວກັບລາງ ແບບນີ້ບໍ່ໄດ້ແນ່ນອນ ບໍ່ຖືກຫຼັກການເນາະ ຕ້ອງພຽງເຂົ້າມາໃຫ້ສຸດເລີຍ. ໂອເຄ ຖ້າສູງເກີນໄປກໍເອົາລົງອີກໜ້ອຍໜຶ່ງ ແບບນີ້ຄືຖືກຕ້ອງ. ແຕ່ເມື່ອກີ້ສັງເກດເຫັນແຕ່ລະຄົນຫັ້ນນະ ບໍ່ໄດ້ພຽງໝົດລາງ ພຽງແຕ່ພຽງແຕ່ໜ້ອຍດຽວ ມັນບໍ່ຈຳ. ຖ້າອຽງກໍຄືອຽງໃຫ້ຈຳໂລດ. ລ້ຽວຊ້າຍ ລ້ຽວຂວາ ໂອເຄ ເວລາເອົາລົງ ລົງໃຫ້ຈຳໂລດ. ອັນນີ້ກໍຈຳແລ້ວ ແລ້ວຈຶ່ງອຽງໄປ. ໂອເຄ ເວລາອຽງນັ້ນນະ ບໍ່ຈຳເປັນວ່າຕ້ອງສຸດຄັນຄວບຄຸມນີ້ ຖ້າແບບນີ້ບໍ່ຖືກເດີ ບໍ່ຖືກ ບໍ່ຖືກ ເພາະວ່າກະບອກໄຮໂດຣລິກນີ້ມັນອອກສຸດ.